ສະບາຍດີທຸກຄົນ, ມື້ນີ້ພໍ່ບ້ານກ້ອຍອອກມາສວນຄືເກົ່າເນາະ. ມື້ນີ້ກໍເລີຍວ່າອອກມາໃສ່ຝຸ່ນໝາກເງາະເນາະທຸກຄົນເນາະ. ເປັນຝຸ່ນທີ່ເຮົາໃສ່ກໍຄືຝຸ່ນຄອກ ເປັນຂີ້ງົວເນາະທຸກຄົນເນາະ. ຂີ້ງົວທີ່ວ່າເຮົາໝັກໄວ້ເນາະ, ໝັກໄວ້ແຕ່ເຫິງເຕີບແລ້ວ ແຕ່ວ່າໝັກບໍ່ທັນລະອຽດດອກ ກໍເລີຍວ່າເອົາມາໃສ່ເລີຍ ເພາະວ່າເຮົາຕ້ອງແບ່ງເວລາໄປເຮັດແນວອື່ນເນາະ. ກໍຄືເຮົາຟ້າວຈະໄປເຮັດແນວອື່ນ ກໍເລີຍຄັນບໍ່ໃສ່ກໍ ເພາະວ່າຊ່ວງນີ້ເປັນພວກຊ່ວງທີ່ວ່າຝົນລິນເນາະ, ຢ້ານວ່າມັນສາມັນຫຍັງ ກໍເລີຍວ່າໃສ່ໄວ້ ໃສ່ໄວ້ເພື່ອວ່າເຮົາຊິໄປເຮັດແນວອື່ນເນາະທຸກຄົນເນາະ. ບັນຍາກາດມື້ນີ້ອອກມາສວນທຸກຄົນເນາະ, ມາໃສ່ຝຸ່ນຂີ້ງົວ. ບັນຍາກາດໃນສວນໝາກເງາະກໍຊິມີປະມານນີ້ເນາະທຸກຄົນເນາະ. ປູກມັນ ມັນກໍໃຫຍ່ ມັນກໍງາມເລີຍເນາະທຸກຄົນເນາະ. ຄືຕອນນີ້ມັນເບິ່ງຕິທຸກຄົນ ສູງພຽງອົກ ແລ້ວກໍໝາກເງາະກໍງາມເນາະທຸກຄົນເນາະ, ແຕກຍອດຫຼາຍ. ໂຕນີ້ໝາກເງາະທີ່ວ່າມັນແຕກຍອດ ແຕ່ຄາວຝົນເລີ່ມຕົກໃໝ່ໆເນາະທຸກຄົນເນາະ, ໃບມັນເລີ່ມແກ່ ໃບມັນເລີ່ມແກ່ ເລີ່ມໃຫຍ່ ເລີ່ມຂຽວເຂັ້ມແລ້ວເນາະທຸກຄົນເນາະ. ບາງຕົ້ນກໍບໍ່ທັນໄດ້ແຕກຍອດກໍມີ ແຕ່ວ່າສ່ວນຫຼາຍແມ່ນແຕກຍອດເນາະທຸກຄົນເນາະ. ດຽວເຮົາຊິພາທຸກຄົນໄປເບິ່ງຕົ້ນອື່ນເນາະ. ຄືຕົ້ນໂຕນີ້ທຸກຄົນເນາະ ກໍກຳລັງແຕກຍອດອ່ອນໆ ຂຽວງາມ ຫຼາຍຍອດຢູ່ເນາະທຸກຄົນເນາະ. ກຳລັງແຕກຍອດຫຼາຍ ແຕ່ລະຕົ້ນເລີ່ມແຕກຍອດ ແລ້ວກໍເລີ່ມປົ່ງໃບອ່ອນຂຽວໆງາມເລີຍທຸກຄົນເນາະ. ນີ້ກໍຄືກິດຈະກຳຂອງພໍ່ບ້ານກ້ອຍເນາະ, ແລ້ວກໍໃນທຸກໆມື້ກໍອອກມາສວນແບບນີ້ແຫຼະທຸກຄົນ. ຖ້າວ່າບໍ່ໄດ້ໄປຫາຢູ່ຫາກິນ ຫຼືວ່າບໍ່ໄດ້ໄປໃສ່ເບັດໃສ່ມອງ ກໍຊິອອກມາສວນເນາະ. ເພາະວ່າພໍ່ບ້ານກ້ອຍເອງກໍເຮັດສວນ ກໍຖືວ່າຫຼາຍຢ່າງເຕີບເນາະ, ປະສົມປະສານປົນເປກັນໄປ ເຮັດທັງສວນມັນ ແລ້ວກໍປູກໝາກເງາະເນາະທຸກຄົນເນາະ, ແລ້ວກໍໝາກມ່ວງຫິມະພານ. ເພາະວ່າໝາກມ່ວງຫິມະພານນີ້ກໍຕອນນີ້ນີ້ໃຫຍ່ແລ້ວເນາະທຸກຄົນເນາະ, ເສຍຫຍ້າກຳລັງແລ້ວ ກໍເລີຍວ່າແບ່ງເວລາມາໃສ່ຝຸ່ນໝາກເງາະເນາະ. ເຮົາໃສ່ກໍຜູ້ດຽວ ແມ່ລາວກໍໄປເສຍຫຍ້າເນາະ, ເສຍຫຍ້າຊ່ອຍນ້າສາວຢູ່ຂ້າງສວນນີ້ແຫຼະ, ຊ່ອຍກັນເສຍ ໄປເສຍຫຍ້າຮັບຈ້າງເນາະທຸກຄົນເນາະ. ເພາະວ່າຂອງເຮົາເອງກໍເສຍແລ້ວເນາະ, ຫຍ້າກໍບໍ່ຫຼາຍປານໃດ. ບັນຍາກາດໃນສວນກໍຊິປະມານນີ້ທຸກຄົນເນາະ, ກໍບໍ່ມີຫຍັງຫຼາຍ. ການໃຊ້ຊີວິດກໍຂອງພໍ່ບ້ານກ້ອຍກໍແບບທຳມະດາເນາະທຸກຄົນເນາະ, ທຳມະດາຕິດດິນ. ເລາະເບິ່ງຕົ້ນເງາະ, ຕອນນີ້ຕົ້ນເງາະກຳລັງຂຽວງາມທຸກຄົນ, ໃບເບິ່ງຕິພຸ້ນ. ຕົ້ນເງາະຂຽວງາມ. ໂຕນີ້ເຮົາກຳລັງໃສ່ຝຸ່ນເນາະທຸກຄົນເນາະ. ນີ້ກໍຄືໂຕນີ້ເຮົາໃສ່ແລ້ວທຸກຄົນ, ໃສ່ແລ້ວເຮົາກໍຊິປັບໜ້າດິນເລັກໆນ້ອຍໆເນາະ ເພື່ອວ່າໃຫ້ມັນພຽງກັນ ແລ້ວກໍບໍ່ໃຫ້ມັນເປັນຂຸມລົງເຫງົາມັນ. ເວລາຝົນຕົກນ້ຳມັນຈະບໍ່ຂັງເນາະທຸກຄົນເນາະ. ພໍ່ບ້ານກ້ອຍເອງກໍບໍ່ມີຄວາມຮູ້ເລື່ອງການເຮັດສວນເງາະຫຼາຍປານໃດເນາະ, ແຕ່ວ່າເຮົາກໍໄປສຶກສາເບິ່ງວ່າເຂົາເຮັດແນວໃດ, ເຂົາໃສ່ຝຸ່ນແນວໃດ, ເຂົາໃສ່ຊ່ວງໃດ, ໄລຍະເວລາໃດ, ເຮົາກໍໄປສຶກສາຕາມອິນເຕີເນັດ, ຕາມຢູທູບຕ່າງໆເນາະ, ກໍມາປັບໃຊ້ໃນສວນເຮົາ. ແລະ ກໍຄືຕົ້ນໂຕນີ້ເນາະ ໃຫຍ່ສູງສົມບູນເລີຍເນາະທຸກຄົນເນາະ. ຕົ້ນເງາະອາຍຸ 3 ປີເນາະທຸກຄົນເນາະ, 3 ປີ ຊິເຂົ້າ 4 ປີແລ້ວເນາະ. ຕອນນີ້ໃຫຍ່ສູງສົມບູນ ແຕ່ວ່າເຮົາບໍ່ທັນມີລະບົບນ້ຳເນາະທຸກຄົນເນາະ, ລະບົບນ້ຳເຮົາບໍ່ທັນມີ ກໍເລີຍວ່າເຮັດຕາມງົບທີ່ວ່າເຮົາມີເນາະທຸກຄົນເນາະ, ເຮັດຕາມງົບ ມີງົບກໍຄ່ອຍເຮັດຄ່ອຍສ້າງໄປເທື່ອລະໜ້ອຍທຸກຄົນ. ກະຄືບໍ່ຄິດວ່າມັນຊິໃຫຍ່ມາຮອດສ່ຳນີ້ເນາະ, ບໍ່ຄິດວ່າມັນຊິໃຫຍ່ໄວສ່ຳນີ້ເນາະ. ກໍຄືເຮົາບໍ່ມີລະບົບນ້ຳ, ຍາມແລ້ງເຮົາກໍໃສ່ລົດແກ່ແທງນ້ຳເນາະ, ແກ່ແທງນ້ຳມາຫົດເອົາເທື່ອລະຕົ້ນ ເທື່ອລະຕົ້ນເນາະ. ເຮົາບໍ່ມີລະບົບນ້ຳ ກໍຄືມີແຕ່ ເຮົາມີແຕ່ຈັກທີ່ວ່າເອົາໄວ້ໂປ້ມນ້ຳເຊເນາະທຸກຄົນເນາະ, ໂປ້ມນ້ຳເຊ ແລ້ວກໍຂຶ້ນມາໃສ່ແທງໃນລົດ, ແທງໃນລົດ ແລ້ວກໍແກ່ມາຫົດເທື່ອລະຕົ້ນ ເທື່ອລະຕົ້ນເນາະ. ກໍຄືບາງຕົ້ນກໍແຫ້ງຫ່ຽວໃບຫຼົ່ນໝົດທຸກຄົນເນາະ, ເພາະວ່າມັນຂາດນ້ຳ ເຮົາຫົດນ້ຳບໍ່ໄດ້ເນາະ. ແລະໃນແຕ່ລະຕົ້ນເຮົາກໍຊິໃສ່ຝຸ່ນປະມານນີ້ເລີຍເນາະທຸກຄົນເນາະ, ກໍຄືໃສ່ອ້ອມໆໂຄນຕົ້ນເລີຍເນາະທຸກຄົນເນາະ, ຕົ້ນກໍຊິຢູ່ບ່ອນນັ້ນປະມານນັ້ນ. ສ່ວນດຳໆນີ້ແມ່ນຂີ້ງົວເນາະທຸກຄົນເນາະ, ຂີ້ງົວທີ່ວ່າເຮົາໝັກ ແຕ່ວ່າມັນໝັກບໍ່ທັນລະອຽດປານໃດດອກເນາະ, ເພາະວ່າມັນຍັງເປັນກ້ອນເປັນຫຍັງຢູ່, ແຕ່ວ່າເຮົາກໍຕ້ອງໄດ້ໃສ່ກ່ອນ ໃສ່ກ່ອນ. ສາເຫດທີ່ວ່າເຮົາເອົາມາໃສ່ເລີຍກໍຍ້ອນວ່າເຮົາຕ້ອງແບ່ງເວລາເຮັດເນາະທຸກຄົນເນາະ, ແບ່ງເວລາເຮັດແລ້ວກໍມາໃສ່ ເພາະວ່າເຮົາຈະໄປເຮັດແນວອື່ນເນາະ, ວຽກເຮົາຫຼາຍໆ ຊ່ວງຍາມຝົນນີ້ ກໍເລີຍວ່າແບ່ງເວລາເຮັດມາໃສ່ເລີຍເນາະ. ໜ້າຈະສອງສາມມື້ກໍຄືຊິແລ້ວເນາະທຸກຄົນເນາະ, ຢ່າງຊ້າສຸດກໍສາມສີ່ມື້ນີ້ແຫຼະ. ໃສ່ຝຸ່ນ ພໍ່ບ້ານກ້ອຍໃສ່ຄົນດຽວເນາະທຸກຄົນເນາະ, ໃສ່ຄົນດຽວແລ້ວກໍຈັດການຄົນດຽວເລີຍທຸກຄົນເນາະ. ແຕ່ລະຕົ້ນກໍຊິປະມານນີ້ ຂຽວ ແຕ່ລະຕົ້ນກໍຊິປະມານນີ້ທຸກຄົນເນາະ. ຕົ້ນໂຕນີ້ນ້ອຍໆ ນ້ອຍໆ ກຳລັງແຕກຍອດຂຽວງາມທຸກຄົນ. ຕົ້ນເງາະໂຕນີ້ໜ້າຈະ 2 ປີປາຍ ຫຼື 3 ປີນີ້ແຫຼະ. ຊ່ວງຍາມແລ້ງມັນກໍບໍ່ງາມປານໃດທຸກຄົນ ກໍເລີຍວ່າມັນໃຫຍ່ບໍ່ທັນກັນ ມີຕົ້ນໃຫຍ່ແລ້ວກໍຕົ້ນນ້ອຍປົນກັນເນາະທຸກຄົນເນາະ. ການໃສ່ຝຸ່ນຂອງເຮົານີ້ກໍ ເຮົາກໍຊິໃສ່ຕາມໜ້າດິນແນວນີ້ເລີຍເນາະທຸກຄົນເນາະ ໂດຍການທີ່ວ່າເອົາເສດຫຍ້າເສດຫຍັງມາປົກຄຸມໄວ້ ແລະ ສຳລັບໃຜທີ່ວ່າມີຄວາມຮູ້ໃນການປູກເງາະ ຫຼືວ່າມີຄວາມຮູ້ໃນການເຮັດສວນ ກໍສາມາດຄອມເມັນບອກພໍ່ບ້ານກ້ອຍໄດ້ເນາະທຸກຄົນເນາະ ເພື່ອວ່າຊິເອົາໄປປັບປຸງໃຊ້ເນາະທຸກຄົນເນາະ.ດິນທີ່ເຮົາເອົາມາໃສ່ກໍຖືວ່າສົມບູນ ແລະກໍສວຍງາມເນາະທຸກຄົນເນາະ. ມີໄສ້ເດືອນກໍມີຫຼາຍຢູ່ເນາະ ເພາະວ່າໃນປຸຍໝັກທີ່ວ່າເຮົາໝັກໄວ້ ແລ້ວມັນມີໄສ້ເດືອນ ຂີ້ກະເດືອນມາຢູ່ເນາະທຸກຄົນເນາະ. ນີ້ ແລ້ວກະດິນທີ່ວ່າບ່ອນຕົ້ນໄມ້ທີ່ວ່າເຮົາປູກນີ້ເນາະ ບ່ອນນີ້ນີ້ ມັນກໍຊິມີຂີ້ກະເດືອນຢູ່ເນາະທຸກຄົນເນາະ ເພາະວ່າເສດຫຍ້າເສດເຟືອງທີ່ວ່າເຮົາເອົາມາຖົມໄວ້ເນາະ ມັນເປື່ອຍແລ້ວມັນຍ່ອຍລົງ ຂີ້ກະເດືອນມາຢູ່ ມັນກໍເຮັດໃຫ້ດິນມັນງາມເນາະທຸກຄົນເນາະ. ແຕ່ວ່າເຮົາກໍຊິປະໄວ້ນີ້ແຫຼະ ເພື່ອວ່າໃຫ້ມັນຢູ່ໃນຕົ້ນໄມ້ຂອງເຮົາ. ຕົ້ນໂຕນີ້ກໍບໍ່ງາມປານໃດເນາະທຸກຄົນເນາະ ບໍ່ງາມ ເພາະວ່າຊ່ວງໜ້າແລ້ງຫັ້ນ ໃບມັນຫຼົ່ນໝົດເນາະທຸກຄົນເນາະ ໃບມັນຫຼົ່ນ ໃບມັນໄໝ້ໝົດ. ນີ້ກໍຄືໃບມັນລັກສະນະແນວນີ້ເນາະທຸກຄົນເນາະ. ຊ່ວງໜ້າແລ້ງເຮົາໃຫ້ນ້ຳມັນບໍ່ໄດ້ ໃບມັນໄໝ້ທັງແຄມເລີຍ ໄໝ້ໝົດເລີຍ. ແຕ່ວ່າບັດພໍເຂົ້າໜ້າຝົນເນາະ ຝົນຕົກມັນກໍປົ່ງຍອດ ປົ່ງຍອດອອກມາເນາະ ຂຽວງາມ. ຕົ້ນໂຕນີ້ກໍຊິບໍ່ງາມປານໃດເນາະທຸກຄົນເນາະ ເພາະວ່າຊ່ວງຍາມແລ້ງຜ່ານມາຫັ້ນ ຍອດມັນປົ່ງແລ້ວມີແມງໄມ້ມາກິນຍອດມັນເນາະ ເຮັດໃຫ້ຍອດມັນບໍ່ງາມ. ແຕ່ວ່າເຮົາກໍເອົາຝຸ່ນຄອກມາໃສ່ເນາະທຸກຄົນເນາະ ຄືເຮົາໃສ່ຢາຕຳພື້ນມັນ ແລ້ວກໍເອົາເສດຫຍ້າມາຖົມໄວ້ຄືເກົ່າເນາະທຸກຄົນເນາະ. ບ່ອນໃດທີ່ວ່າມັນຮົກແຮງ ເຮົາກໍເຂ່ຍຫຍ້າອອກກ່ອນ ແລ້ວກໍຈັ່ງໃສ່ເນາະ ເພື່ອວ່າໃຫ້ຂີ້ງົວທີ່ວ່າເຮົາໝັກນີ້ມັນລົງຮອດດິນເນາະ. ແຕ່ວ່າບາງອັນມັນກໍຊິລົງບໍ່ຮອດເນາະ ເພາະວ່າມັນມີເສດຫຍ້າເສດຫຍັງ ແຕ່ວ່າກໍບໍ່ເປັນຫຍັງເນາະ ເຮົາເຮັດຕາມເຮົາເຮັດໄດ້ທຸກຄົນ. ທາງທີ່ດີຫັ້ນເຮົາໃສ່ເນາະ ເຮົາຂຸດເປັນຂຸມ ເປັນຂຸມເຊາະໜ້າດິນກ່ອນເນາະ ແລ້ວກະຖົມມັນໄວ້ເນາະ ຖົມມັນໄວ້ຈະດີທີ່ສຸດ ເພາະວ່າເຮັດໃຫ້ຝຸ່ນມັນບໍ່ແຫ້ງ ແລະມັນຊິໝັກຕໍ່ໃນຕົ້ນໄມ້ເນາະ ເພາະວ່າເຮົາໝັກມາມັນກໍບໍ່ທັນສົມບູນປານໃດທຸກຄົນ. ໂຕມັນໝັກແນ່ ແລ້ວກໍໂຕມັນບໍ່ທັນຍ່ອຍສະຫຼາຍແນ່ເນາະ ເລີຍວ່າເຮົາເອົາມາໃສ່ເລີຍ ເພາະວ່າເຮົາມີເວລາບໍ່ຫຼາຍເນາະ ເຮົາຕ້ອງແບ່ງເວລາໄປເຮັດແນວອື່ນນຳເນາະທຸກຄົນເນາະ. ໂອ້ ຕອນນີ້ແດດທ່ຽງຟ້າທຸກຄົນເອີຍ ເບິ່ງຕິພຸ້ນ ແດດຮ້ອນ ມັນຮ້ອນ ແດດທ່ຽງຟ້າ ແຕ່ວ່າບໍ່ເປັນຫຍັງເນາະທຸກຄົນເນາະ ລຸຍເລີຍ. ສຳລັບໃຜທີ່ວ່າມີຄວາມຮູ້ ຫຼືວ່າຊ່ຽວຊານດ້ານການເຮັດສວນ ກໍສາມາດຄອມເມັນແນະນຳໄດ້ເນາະທຸກຄົນເນາະ. ກໍ ຄືເຮົາໃສ່ຝຸ່ນແບບນີ້ນີ້ ມັນໂອເຄບໍ່ ຫຼືວ່າມັນຕ້ອງໄດ້ຂຸດຂຸມ ຫຼືວ່າຖົມບໍ່ທຸກຄົນ? ຄອມເມັນບອກພໍ່ບ້ານກ້ອຍແດ່ເດີ ເພາະວ່າພໍ່ບ້ານກ້ອຍກໍເປັນມືໃໝ່ໃນການເຮັດສວນເນາະທຸກຄົນເນາະ. ການເຮັດສວນກໍຊິບໍ່ທັນເກັ່ງ ຫຼືບໍ່ທັນຊ່ຽວຊານປານໃດເນາະທຸກຄົນເນາະ ກໍເລີຍວ່າຢາກສອບຖາມທຸກຄົນເນາະ ທີ່ວ່າມີຄວາມຮູ້ ທີ່ວ່າເຄີຍເຮັດສວນມາກ່ອນ ກໍຖ້າວ່າໃຜມີຄວາມຮູ້ ມີປະສົບການຫຼາຍ ກໍສາມາດແນະນຳພໍ່ບ້ານກ້ອຍໄດ້ເນາະ. ພໍ່ບ້ານກ້ອຍກໍຊິເອົາມາປັບປຸງໃຊ້ໃນສວນຂອງພໍ່ບ້ານກ້ອຍເອງເນາະທຸກຄົນເນາະ. ແລະນີ້ກໍຄືບັນຍາກາດຍາມແລງເນາະທຸກຄົນເນາະ ສວນພໍ່ບ້ານກ້ອຍກໍຊິປະມານນີ້ ກໍຊິບໍ່ມີຫຍັງຫຼາຍເນາະ. ຊີວິດ ຫຼືວ່າກິດຈະກຳໃນແຕ່ລະມື້ຂອງພໍ່ບ້ານກ້ອຍກໍຊິຢູ່ແຕ່ສວນຊະເປັນສ່ວນໃຫຍ່ເນາະທຸກຄົນ ບໍ່ຄ່ອຍໄດ້ໄປທາງໃດມາທາງໃດເນາະ ກໍຄືເຮັດສວນມັນແດ່ ສວນໝາກເງາະ ແລ້ວກໍສວນໝາກມ່ວງຫິມະພານເນາະທຸກຄົນເນາະ. ໃສ່ຝຸ່ນນຳ ຝົນຕົກຮຳນຳທຸກຄົນເອີຍ ຕອນນີ້ເສື້ອປຽກໝົດເນາະ ເສື້ອປຽກ. ຕອນໃສ່ຫັ້ນຝົນບໍ່ທັນຕົກ ແຕ່ວ່າບັດເຮົາໃສ່ແລ້ວຝົນມັນກໍຕົກເນາະ ຕົກກໍເສື້ອປຽກ ແຕ່ກໍບໍ່ເປັນຫຍັງເນາະ ເຮົາແຂ່ງຝົນເລີຍ ເພາະວ່າເຮົາກໍສາຍລຸຍແດ່ໜ້ອຍໜຶ່ງເນາະ ດ້ວຍການເຮັດວຽກນີ້ແຫຼະ. ຕອນນີ້ຄ່ຳ 4 ໂມງ 5 ໂມງແລງເນາະທຸກຄົນເນາະ ກຽມຊິກັບບ້ານແລ້ວ. ກະຄລິບນີ້ກະຊິຈົບແຕ່ສ່ຳນີ້ເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການຖ່າຍຄລິບຂອງເຮົາເນາະ. ມື້ໜ້າຖ້າວ່າເຮົາຖ່າຍຄລິບແນວໃດແລ້ວ ເຮົາຊິມາອັບເດດລົງໃຫ້ທຸກຄົນໄດ້ເບິ່ງເນາະ ການໃຊ້ຊີວິດປະຈຳວັນຂອງພໍ່ບ້ານກ້ອຍ ແລະກະການໃຊ້ຊີວິດແບບວິຖີຊາວບ້ານເນາະທຸກຄົນເນາະ. ຄລິບນີ້ກະຈົບສ່ຳນີ້ເນາະທຸກຄົນເນາະ. ບາຍບາຍ.